ເລືອດເຍືອງເດີ ເລືອດເຍືອງ ເລືອດເຍືອງວັງວຽງ. ຊິມກ່ອນ ຂອງດີທັງນັ້ນ ເຫັນບໍ່ທຸກຄົນ? ຂອງດີ ຂອງດີ ຂອງດີທັງນັ້ນ. ມີອັນນີ້ໜ້າຈະເປັນຂ້ຽວເສືອ. ໂອ້ ນີ້ ຢ້ານເດ້ ອະນາຄົດເນາະ ຢ້ານມັນຊິຖະຫຼົ່ມລົງມານີ້ ເຫັນບໍ່ ໂຕນັ້ນ ມັນແຕກແລ້ວ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ທີ່ບ້ານຜາຮ່ອມ ເມືອງວັງວຽງ ແຂວງວຽງຈັນເດີ. ເຫັນບໍ່ ຜາຮ່ອມສູງ ໝູ່ບ້ານນີ້ຈະຢູ່ໃຈກາງ ໃຈກາງຂອງຜາເລີຍ ພູຜາ ພູຜາອ້ອມໝົດ. ໂອ້ ນີ້ ຢ້ານເດ້ ອະນາຄົດເນາະ ຢ້ານມັນຊິຖະຫຼົ່ມລົງມານີ້ ເຫັນບໍ່ ໂຕນັ້ນ ມັນແຕກແລ້ວ. ໂອ້ ນີ້ຄືເສັ້ນທາງເນາະ ເສັ້ນທາງຈາກອັນຫຼວງພະບາງມາວັງວຽງເນາະ. ໂອ້ ປູ ປູຫ້ວຍແມ່ນບໍ່? ໂອ້ ປູຫ້ວຍ ອັນນີ້ຄືປູຫ້ວຍ ໃຫຍ່ສຸດ. ປູຫ້ວຍ ປູຫີນ ປູຫີນ. ເຂົາມາຈອດບໍ່ເອົາ ແລ້ວບອກວ່າ ລົດມັນມາຈອດ ໃຫ້ເຂົາເຮັດເປັນຢາເດ້. ແມ່ນ ແມ່ນ ອ້າຍມີ ເຂົາບໍ່ມີ. ໂອ້ ມີຂອງດີທັງນັ້ນ ເຫັນບໍ່ທຸກຄົນ? ຂອງດີ ຂອງດີ ຂອງດີທັງນັ້ນ. ມີອັນນີ້ໜ້າຈະເປັນຂ້ຽວເສືອ. ອໍ ນີ້ມີຫຍັງ? ຂອງດີ. ໂອ້ ຂອງດີ ຂອງດີ. ເຂົາຂາຍແນວໃດວະນີ້ນະ? ເອີ ຢ່າໄປຈັບ ຢ່າໄປຈັບ ປ່ອຍ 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 ປ່ອຍ. ນີ້ ອັນນີ້ຂາຍແນວໃດນີ້? ຄູ່ໜຶ່ງ 500,000. ອັນນີ້ເບິ່ງ ລອງ ໂຕນີ້ຂາຍແນວໃດ? ອັນນີ້ຂາຍລະ 100,000 ກີບ. ອັນນີ້ເວລາຍົກໄປໃສ່ໄປເປັນອອກສີແມ່ນບໍ່? ແຕ່ວ່າອັນໂຕທີ່ແສງໆ ລະເວລາຢູ່ບົນມືລະມັນອອກສີ. ອໍ ແບບ ມີຫວາ? ມີ ແຕ່ວ່າໂຕນັ້ນຈະເອົາແພງ. ໂຕນີ້ບໍ່ແພງແມ່ນບໍ່? 100,000 ຫວາ? ໂຕເຮືອງແສງຫັ້ນເທົ່າໃດ? ໂຕນີ້ເຮືອງແສງ ວັງວຽງ ບ້ານຜາຫອມ ມີຂາຍເຄື່ອງລາງຂອງຄັງຫຼາຍໆ. ອັນນີ້ປີ້ງຮອກຫວາ? ໜູເນາະ ອໍ ໜູ. ຊີ້ນໂຕເຍືອງ ຊີ້ນໂຕເຍືອງ. ນີ້ຄືຊີ້ນເຍືອງຜາ ແມ່ນບໍ່? ແມ່ນຫວາ? ແມ່ນອີ່ຫຼີບໍ່? ຄືວ່າບໍ່ໜ້າໄວ້ໃຈເລີຍ. ເລືອດເຍືອງມາຈາກຈອກນະເວີຍ. ຢູ່ໃສເລືອດເຍືອງ? ມີບໍ່? ຂາຍແນວໃດ? ດຽວເຮົາຊິທົດລອງອັນຊີມອັນເລືອດຫຍັງເກາະ ເມື່ອກີ້ວ່າ ເລືອດເຍືອງເດີ ເລືອດເຍືອງ ເລືອດເຍືອງວັງວຽງ. ຊີມກ່ອນ. ເລື່ອງເລີຍ. ໄດ້ຢູ່ ແຕ່ວ່າ ເອົາລະຫໍ່ໃສ່ກະດາດທີ່ຫໍ່ ແລ້ວໃສ່ກະເປົາ. ມີຂອງປ່າຫຼາຍ. ອັນນີ້ຈະເປັນຍອດຕາວແມ່ນບໍ່? ໂອ້ ຍອດຕາວ. ຢາກໄດ້ພ້າ ຢາກໄດ້ມີດ ແຕ່ວ່າເອົາໄປບໍ່ໄດ້. ສຸດແລ້ວ. ໂອ້ ໄດ້ ໄດ້ ດຽວຂ້ອຍຊິຂັບໄປຫາ. ໄດ້ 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 ໄປຫາກັນໂລດ ຂ້ອຍຊິຍ່າງໄປຫາ. ຍ່າງໄປໄດ້ບໍ່ ລົດເມຂັບໄປຫາ. ຜາສູງແທ້ ສູງວ່າເນາະ ຜາຫອມ. ເດ້ ແມ່ນບໍ່? ອັນນີ້ຈະເປັນໝູ່ບ້ານທີ່ຢູ່ລະຫວ່າງທາງ ເສັ້ນທາງເລກ 13 ເໜືອ ອອກຈາກຫຼວງພະບາງມາເນາະ ໝໍ່ໆຊິຮອດວັງວຽງປະມານ 20 ປາຍກິໂລນີ້ແຫຼະ. ຈະເຫັນບ້ານສວຍໆງາມແບບນີ້ ແລ້ວກໍຂາຍຂອງປ່າຂອງດົງຫຼາຍໆ ຄືຢູ່ຊຽງຂວາງ. ຊຽງຂວາງເຮົາໄປຕົກໃຈ ມີເຄື່ອງປ່າ ມີສັດປ່າ ມີຫຍັງຂາຍຫຼາຍໆ ພີ່ນ້ອງເອີຍ. ນີ້ ໜ້າຢູ່ເລີຍທີດຽວບ້ານນີ້ ຕື່ນມາກໍໄດ້ເຫັນພູຜາ. ຄືຖ້າເຂົ້າມາແຖວວັງວຽງ ແຖວເມືອງເຟືອງ ກໍຄື ເວົ້າງ່າຍໆ ຖ້າເຂົ້າມາແຂວງວຽງຈັນ ຈະເຫັນແຕ່ພູ ຈະເຫັນແຕ່ຜາ ພູຜາແບບງາມໆ. ຊັມເມີບີ ຊັມເມີບີ. ໂອ້ ສົມມຸດເນາະ ບັງເອີນມັນຖະຫຼົ່ມລົງມານີ້ ໄປໝົດເລີຍ. ສູງ. ໄປໄໝ? ຫ້ອງນ້ຳຢູ່ພີ້ ໄປໄໝ? ຫ້ອງນ້ຳ ຫ້ອງນ້ຳ ເປົ້າໝາຍຂອງເຮົາ ເຮົາຈະໄປນອນທີ່ວັງວຽງ ແລ້ວກໍມື້ອື່ນຈະເດີນທາງກັບໄປຫຼວງນ້ຳທາ ຂີ່ລົດໄຟກັບໄປເນາະ. ໂອ້ ມີຂອງປ່າຫຼາຍຄືກັນເດີ ວັງວຽງເດີ ພີ່ນ້ອງເອີຍ. ຮະ? ໝານ້ອຍຕົວໜຶ່ງ ມານີ້ ມານີ້ ຕາມທາງ ມານີ້. ນີ້ມັນຮູ້ຄວາມສຸດ ບໍ່ແມ່ນຮູ້ຄວາມ ເຮົາສາມາດສັ່ງການໄດ້ນະ. ມານີ້ ມານີ້ ນີ້ ມາໄປ ມານີ້ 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 ມານີ້. ມັນຮູ້ວ່າຜູ້ໃດເປັນມິດ ຜູ້ໃດເປັນສັດຕູນຳມັນເດ້. ໝາວັງວຽງ.